ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 2 ພຶດສະພາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ, ໃນການນຳສະເໜີຂ່າວພາກຄ່ຳປະຈຳວັນໃນມື້ນີ້ ມີຫຼາຍຂ່າວເຊັ່ນເຄີຍມານຳສະເໜີຕໍ່ທ່ານຜູ້ຊົມ. ເຮົາເລີ່ມດ້ວຍຂ່າວຈາກທາງທ້ອງຖິ່ນກ່ອນ, ໂດຍເລີ່ມທີ່ຂ່າວການນຳຂອງທາງແຂວງຫຼວງນ້ຳທາໄດ້ເຂົ້າວາງກະຕ່າດອກໄມ້ຢູ່ທີ່ອະນຸສາວະລີສະຖານປະທານໄກສອນ ພົມວິຫານ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ. ການນຳແຂວງຫຼວງນ້ຳທາໄດ້ເຂົ້າວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ເນື່ອງໃນໂອກາດການສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ໂດຍການນຳພາຂອງທ່ານ ຄຳຟອງ ອິນມະນີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ມີກຳມະການປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ຫ້ອງວ່າການສະພາປະຊາຊົນແຂວງ, ອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ພະນັກງານນັກຮົບເກົ່າ ສອງກອງບັນຊາການ ປກຊ ປກສ ແລະ ຄະນະບໍລິຫານງານສະຫະພັນກຳມະບານແຂວງເຂົ້າຮ່ວມ. ໃນວັນດຽວກັນ, ຢູ່ທີ່ສະໂມສອນແຂວງ ຍັງໄດ້ຈັດພິທີປາຖະກະຖາວັນກຳມະກອນສາກົນຄົບຮອບ 140 ປີ ແລະ ວັນປົດປ່ອຍຫຼວງນ້ຳທາຄົບຮອບ 64 ປີ. ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງນ້ຳທາ ສ້າງຂະບວນການບານເຕະສາມັກຄີຂົງເຂດໂຍທາທິການ ແລະ ຂົນສົ່ງ ເພື່ອຄຳນັບຮັບຕ້ອນວັນກຳມະກອນສາກົນຄົບຮອບ 140 ປີ. ໂດຍມີທີມນັກກິລາ, ທີມການນຳພະແນກ ຍທຂ, ທີມອາວຸໂສ, ນັກທຸລະກິດ, ທີມນັກກິລາພະແນກ ຍທຂ A B, ລັດວິສາຫະກິດນ້ຳປະປາແຂວງ ແລະ ຫ້ອງການ ຍທຂ ຫ້າເມືອງ ເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ອານຸສອນ ມະນີສຸກ ຮັກສາການຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງນ້ຳທາ ໄດ້ມີຄຳເຫັນກ່າວເປີດ, ເຊິ່ງທ່ານໄດ້ກ່າວວ່າ ການຈັດກິດຈະກຳຂະບວນການໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຕ້ອນຮັບ ແລະ ສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ເປັນຕົ້ນແມ່ນ ວັນກຳມະກອນສາກົນຄົບຮອບ 140 ປີ, ວັນປົດປ່ອຍຫຼວງນ້ຳທາຄົບຮອບ 64 ປີ ໃຫ້ມີບັນຍາກາດຟົດຟື້ນ, ທັງເປັນການຮັດແໜ້ນຄວາມສາມັກຄີລະຫວ່າງພະນັກງານຂົງເຂດ ພະແນກ ຍທຂ ຂັ້ນແຂວງ, ເມືອງ ແລະ ບັນດານັກທຸລະກິດໃຫ້ມີຄວາມໝັ້ນຄົງ, ເພື່ອເປັນການປະຕິບັດຕາມແຜນງານຂະບວນການຮ່ວມມືລະຫວ່າງແຂວງ, ເມືອງ, ເຊິ່ງປີນີ້ພະແນກ ຍທຂ ໄດ້ຮັບກຽດເປັນເຈົ້າພາບ ເພື່ອຊິງຂັນທ່ານຫົວໜ້າພະແນກ. ການແຂ່ງຂັນ ທີມພະແນກ ຍທຂ A ພົບກັບ B, ຜົນການແຂ່ງຂັນ ທີມພະແນກ ຍທຂ A ຊະນະທີມ B. ທີມຫ້ອງການ ຍທຂ ຫ້າເມືອງ ພົບກັບທີມລັດວິສາຫະກິດນ້ຳປະປາແຂວງ, ຜົນການແຂ່ງຂັນ ທີມຫ້ອງການ ຍທຂ ຫ້າເມືອງ ແລະ ຮອບຊິງຊະນະເລີດລະຫວ່າງທີມພະແນກ ຍທຂ A ພົບກັບຫ້ອງການ ຍທຂ ຫ້າເມືອງ, ຜົນການແຂ່ງຂັນ ທີມຊະນະເລີດໄດ້ແກ່ທີມພະແນກ ຍທຂ A ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດຈຳນວນໜຶ່ງ. ແຂວງຜົ້ງສາລີໄດ້ຈັດປາຖະກະຖາເນື່ອງໃນໂອກາດວັນກຳມະກອນສາກົນຄົບຮອບ 140 ປີ. ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ ໄດ້ລຸກຮືຂຶ້ນເພື່ອຕໍ່ສູ້ກັບຊົນຊັ້ນນາຍທຶນ, ທວງໃຫ້ພວກນາຍທຶນເພີ່ມເງິນເດືອນ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ຂະບວນການຕໍ່ສູ້ຄັ້ງທຳອິດແມ່ນຢູ່ປະເທດອັງກິດໃນປີ 1764, ໃນເດືອນພະຈິກປີ 1884 ຢູ່ເມືອງຫຼວງຊິກາໂກ, ເປັນຈຸດໃຈກາງອຸດສາຫະກຳຂອງປະເທດອາເມລິກາ. ຂະບວນກຳມະກອນໄດ້ມີການຕໍ່ສູ້ກັບພວກນາຍທຶນຢ່າງຮຸນແຮງ, ຮຽກຮ້ອງ ແລະ ປຸກລະດົມໃຫ້ກຳມະກອນຊາວຜູ້ອອກແຮງງານທຸກທົ່ວໜ້າ ກຽມພ້ອມຕໍ່ສູ້ເພື່ອທວງເອົາສິດຂອງຕົນ. ມາໃນວັນທີ 1 ພຶດສະພາ 1886 ເປັນເທື່ອທຳອິດທີ່ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນປະເທດອາເມລິກາໄດ້ມີການຕໍ່ສູ້, ໂດຍອີງໃສ່ເນື້ອໃນຂອງຖະແຫຼງການຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້, 8 ຊົ່ວໂມງພັກຜ່ອນ ແລະ 8 ຊົ່ວໂມງຮ່ຳຮຽນ. ຕໍ່ໜ້າສະພາບການຄືແນວນັ້ນ, ວັນທີ 14 ກໍລະກົດ 1889 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ໄດ້ເປີດຂຶ້ນຢູ່ທີ່ນະຄອນຫຼວງປາຣີ ປະເທດຝຣັ່ງເສດ. ຊົນຊັ້ນກຳມະກອນສາມັກຄີຕໍ່ສູ້ແມ່ນທວງເອົາສິດ ແລະ ຜົນປະໂຫຍດຂອງຕົນຢູ່ບັນດາປະເທດທຶນນິຍົມ ແລະ ຣັດເຊຍ ໄດ້ໂຄ່ນລົ້ມລະບອບນາຍທຶນເພື່ອປະຕິວັດຄຳຂວັນ ມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນມາ ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ໃນພິທີຍັງມີກິດຈະກຳຖາມຕອບຄວາມຮູ້ກ່ຽວກັບວັນກຳມະກອນສາກົນວັນທີ 1 ພຶດສະພາ ພ້ອມທັງມອບຂອງລາງວັນໃຫ້ຜູ້ທີ່ປະກອບສ່ວນຕອບຖືກຕື່ມອີກ. ສະມາຊິກກຳມະບານແຂວງຫຼວງພະບາງ ໄດ້ຮ່ວມກັນຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ. ທ່ານ ຄຳຫຼ້າ ລິມປະດິດ ກ່າວເປີດພິທີວ່າ ກິດຈະກຳຍ່າງເພື່ອສຸຂະພາບໃນຄັ້ງນີ້ ເພື່ອລະນຶກເຖິງການກຳເນີດເຕີບໃຫຍ່ຂະຫຍາຍຕົວຂອງວັນກຳມະກອນສາກົນ, ໂດຍສະເພາະຜົນງານການເຄື່ອນໄຫວຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ ທີ່ໄດ້ເຕົ້າໂຮມຄວາມສາມັກຄີກັນລຸກຮືຂຶ້ນຕໍ່ສູ້ຕ້ານການກົດຂີ່ຂູດຮີດ ເພື່ອທວງເອົາສິດທິພື້ນຖານຂອງຕົນ ແລະ ຜົນປະໂຫຍດອັນຊອບທຳຂອງຕົນຈາກພວກນາຍທຶນໃນເມື່ອກ່ອນ, ກໍຄືການປະກອບສ່ວນການພັດທະນາເສດຖະກິດຂອງແຕ່ລະທ້ອງຖິ່ນໃນປັດຈຸບັນ, ທັງເປັນການຮັກສາສຸຂະພາບຂອງບັນດາສະມາຊິກກຳມະບານໃນທຸກຂົງເຂດໃຫ້ມີຄວາມແຂງແຮງດ້ວຍການອອກກຳລັງກາຍ. ທ່ານກ່າວຕື່ມວ່າ ວັນທີ 1 ພຶດສະພາຂອງທຸກປີ ເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນ ແລະ ເປັນວັນແຫ່ງຄວາມມະຫາສາມັກຄີຂອງຊົນຊັ້ນກຳມະກອນທົ່ວໂລກ ທີ່ໄດ້ສະແດງພະລັງແຮງທີ່ເຂັ້ມແຂງຂອງຕົນ ແລະ ມີການສະເຫຼີມສະຫຼອງຢ່າງຄຶກຄື້ນໃນແຕ່ລະປີຢູ່ຫຼາຍປະເທດໃນທົ່ວໂລກ. ໂດຍສະເພາະປີນີ້ ສູນກາງສະຫະພັນກຳມະບານລາວ ໄດ້ອອກແຈ້ງການໃຫ້ບັນດາແຂວງຈັດຕັ້ງການສະເຫຼີມສະຫຼອງໃຫ້ເປັນຂະບວນການຟົດຟື້ນ, ກວ້າງຂວາງ ແລະ ເລິກເຊິ່ງ. ສະຫະພັນກຳມະບານແຂວງຫຼວງພະບາງ ຈຶ່ງໄດ້ຜັນຂະຫຍາຍແຈ້ງການໂດຍຈັດຂະບວນການຍ່າງເພື່ອສຸຂະພາບໃນຄັ້ງນີ້ຂຶ້ນ. ພ້ອມກັນນັ້ນ ຈະມີການຈັດຕັ້ງປາຖະກະຖາເລົ່າມູນເຊື້ອວັນກຳມະກອນສາກົນ ແລະ ປຸກລະດົມການບໍລິຈາກເລືອດແບບສະໝັກໃຈຕື່ມອີກ. ໂອກາດນີ້ໄດ້ເລີ່ມຂະບວນຍ່າງເພື່ອສຸຂະພາບ ເລີ່ມຕົ້ນຈາກບໍລິເວນສວນນ້ຳພຸ ໜ້າຫ້ອງວ່າການແຂວງ ໄປຫາສີ່ແຍກຕະຫຼາດກາງຄືນ, ແລ້ວໄປຕາມເສັ້ນທາງແຄມຂານ ເຂົ້າຫາເສັ້ນທາງສີສະຫວ່າງວົງ ຜ່ານໜ້າຫໍພິພິທະພັນແຫ່ງຊາດ ແລະ ກັບຄືນຈຸດເລີ່ມຕົ້ນດ້ວຍຄວາມເບີກບານມ່ວນຊື່ນ. ສະຫະພັນກຳມະບານແຂວງບໍລິຄຳໄຊ ຈັດພິທີປາຖະກະຖາເນື່ອງໃນໂອກາດວັນຄົບຮອບ 140 ປີກຳມະກອນສາກົນ. ທ່ານໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນກຳມະກອນສາກົນທີ 1 ພຶດສະພາ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ. ໄລຍະນັ້ນ, ຊົນຊັ້ນກຳມະກອນຖືກກົດຂີ່ຂູດຮີດ, ເປັນຕົ້ນແມ່ນການອອກແຮງງານສຸດທີ່ລຳບາກ ແລະ ມີຄວາມສ່ຽງສູງຕໍ່ຊີວິດ, ການບັງຄັບຂົ່ມເຫງໃຫ້ກຳມະກອນອອກແຮງງານມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ, ແຕ່ຄ່າແຮງງານຕ່ຳ, ບໍ່ມີສະຫວັດດີການສັງຄົມ. ສະນັ້ນຈຶ່ງເປັນສາເຫດເກີດຂໍ້ຂັດແຍ່ງລະຫວ່າງພວກນາຍທຶນກັບຊົນຊັ້ນກຳມະກອນ, ທວງໃຫ້ພວກນາຍທຶນເພີ່ມເງິນເດືອນ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ມາໃນວັນທີ 1 ພຶດສະພາ ປີ 1886 ເປັນເທື່ອທຳອິດທີ່ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນປະເທດອາເມລິກາໄດ້ມີການຕໍ່ສູ້ ໂດຍອີງໃສ່ເນື້ອໃນຂອງຖະແຫຼງການຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້, 8 ຊົ່ວໂມງພັກຜ່ອນ ແລະ 8 ຊົ່ວໂມງຮ່ຳຮຽນ. ຕໍ່ສະພາບການຄືແນວນັ້ນ, ວັນທີ 14 ກໍລະກົດ ປີ 1886 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ໄດ້ເປີດຂຶ້ນຢູ່ທີ່ນະຄອນຫຼວງປາລີ ປະເທດຝຣັ່ງ. ທີ່ປະຊຸມໄດ້ຜ່ານໂຄງການດຳເນີນງານສຳຄັນ ພ້ອມກຳນົດເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ເຊິ່ງແມ່ນພັກຂອງຊົນຊັ້ນກຳມະກອນລາວ, ໄດ້ສືບຕໍ່ຜັນຂະຫຍາຍມູນເຊື້ອອັນດີເລີດຂອງຊົນຊັ້ນກຳມະກອນສາກົນ ເພື່ອຢັ້ງຢືນເຖິງການປະກອບສ່ວນຂອງຊົນຊັ້ນກຳມະກອນລາວ, ທັງເປັນການປົກປ້ອງສິດຜົນປະໂຫຍດອັນຊອບທຳຂອງຕົນ, ປົກປັກຮັກສາສັນຕິພາບ ແລະ ເປັນຂີດໝາຍອັນສຳຄັນຂອງຊົນຊັ້ນກຳມະກອນ. ສະຫະພັນກຳມະບານແຕ່ລະຂັ້ນ ໄດ້ໂຄສະນາສຶກສາອົບຮົມໃຫ້ກຳມະກອນ ແລະ ຜູ້ອອກແຮງງານ ກຳແໜ້ນແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ສິດ, ພັນທະ ແລະ ຜົນປະໂຫຍດອັນຊອບທຳຂອງຕົນ, ມີລະບຽບວິໄນໃນການອອກແຮງງານ, ມີສະຕິຕໍ່ການຈັດຕັ້ງ, ເປັນເຈົ້າການຍົກລະດັບຄວາມຮູ້ຄວາມສາມາດ ແລະ ພັດທະນາສີມືແຮງງານໃຫ້ສູງຂຶ້ນ, ແນໃສ່ສ້າງໃຫ້ເຂົາເຈົ້າກາຍເປັນກຳລັງການຜະລິດທີ່ມີລະດັບທາງດ້ານວິທະຍາສາດເຕັກນິກ, ຮູ້ນຳໃຊ້ເຕັກໂນໂລຊີ, ເປັນກຳລັງການຜະລິດຂອງອຸດສາຫະກຳ ແລະ ທັນສະໄໝຢ່າງແທ້ຈິງ. ທ່ານຜູ້ຊົມທີ່ເຄົາລົບ, ຊົນຊັ້ນກຳມະກອນສາກົນໄດ້ກຳເນີດຂຶ້ນໃນທ້າຍສະຕະວັດທີ 18 ຫາຕົ້ນສະຕະວັດທີ 19. ຫຼາຍປະເທດໃນທະວີບເອີຣົບ ແລະ ອາເມລິກາໄດ້ສຳເລັດການໂຄ່ນລົ້ມລະບອບສັກດີນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນແທນ. ພວກນາຍທຶນໄດ້ສ້າງໂຮງຈັກໂຮງງານຂຶ້ນຫຼາຍແຫ່ງ. ຈາກຈຳນວນກຳມະກອນກໍມີການເຕີບໃຫຍ່ຂະຫຍາຍຕົວໄປພ້ອມກັບການຂະຫຍາຍຕົວຂອງການຜະລິດໃນສັງຄົມ. ຈາກມື້ນັ້ນເຖິງມື້ນີ້ຄົບຮອບ 140 ປີ, 1 ພຶດສະພາ 1886 ຫາ 1 ພຶດສະພາ 2026 ຊົນຊັ້ນກຳມະກອນໄດ້ປະກອບສ່ວນອັນສຳຄັນເຂົ້າໃນຂົງເຂດວຽກງານ. ພາຍໃຕ້ການປົກຄອງຂອງນາຍທຶນ, ຊົນຊັ້ນກຳມະກອນຖືກກົດຂີ່ຂູດຮີດນັບມື້ນັບໜັກໜ່ວງ, ອອກແຮງງານສຸດທີ່ລຳບາກ ແລະ ມີຄວາມສ່ຽງສູງຕໍ່ຊີວິດ, ເນື່ອງຈາກລະບົບປ້ອງກັນໄພຂອງເຄື່ອງຈັກໃນເວລານັ້ນຍັງບໍ່ທັນມີ. ນາຍທຶນນັບມື້ນັບເພີ່ມທະວີການກົດຂີ່ຂູດຮີດ, ບັງຄັບຂົ່ມເຫງໃຫ້ກຳມະກອນອອກແຮງງານໂດຍບໍ່ມີເວລາພັກຜ່ອນ, ມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ, ອອກແຮງງານໜັກແຕ່ຄ່າແຮງງານພັດຕ່ຳ, ບໍ່ມີການປ້ອງກັນສຸຂະພາບ ແລະ ຄວາມປອດໄພແຮງງານໃນສະຖານທີ່ເຮັດວຽກ, ບໍ່ເອົາໃຈໃສ່ກ່ຽວກັບສະຫວັດດີການສັງຄົມ, ຈຶ່ງພາໃຫ້ເກີດມີຂໍ້ຂັດແຍ່ງຂຶ້ນ ແລະ ຂໍ້ຂັດແຍ່ງດັ່ງກ່າວນີ້ນັບມື້ຮຸນແຮງຂຶ້ນເລື້ອຍໆ. ກຳມະກອນ ແລະ ຊາວຜູ້ແຮງງານຈຳເປັນຈຶ່ງໄດ້ຈັດຕັ້ງເປັນກຸ່ມ, ເປັນຂະບວນ ເພື່ອລຸກຮືຂຶ້ນຕໍ່ສູ້ກັບນາຍທຶນ, ທວງໃຫ້ພວກນາຍທຶນເພີ່ມເງິນເດືອນ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ຂະບວນການຕໍ່ສູ້ຄັ້ງທຳອິດແມ່ນຢູ່ປະເທດອັງກິດໃນປີ 1764 ເພາະວ່າປະເທດອັງກິດໃນເວລານັ້ນເປັນປະເທດທີ່ຂະຫຍາຍຕົວທາງດ້ານອຸດສາຫະກຳໄວກວ່າໝູ່, ເພື່ອປົກປ້ອງສິດຜົນປະໂຫຍດຂອງຕົນ ແລະ ເພື່ອນຳພາກຳມະກອນຕໍ່ສູ້ຕ້ານກັບພວກນາຍທຶນ, ຊົນຊັ້ນກຳມະກອນໃນປະເທດອັງກິດຈຶ່ງໄດ້ຈັດຕັ້ງອົງການກຳມະກອນເປັນຕົວແທນຂອງຕົນຂຶ້ນ. ຈາກນັ້ນ, ຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນ, ຊາວຜູ້ແຮງງານກໍນັບມື້ນັບເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ຕະຫຼອດໄລຍະທີ່ຜ່ານມາ, ພາລະກຳປະຫວັດສາດຂອງຊົນຊັ້ນກຳມະກອນ ໄດ້ຊີ້ໃຫ້ພວກເຮົາເຫັນຢ່າງຈະແຈ້ງວ່າ ຊົນຊັ້ນກຳມະກອນແມ່ນຊົນຊັ້ນທີ່ນຳໜ້າຂອງຍຸກສະໄໝ ທີ່ຕິດພັນກັບພື້ນຖານການຜະລິດ, ມີລະບຽບວິໄນ, ເປັນຜູ້ມີຫົວຄິດປະດິດສ້າງ ແລະ ມີຄວາມສາມາດພຽງພໍທີ່ຈະລົບລ້າງລະບອບການພົວພັນສັງຄົມແບບກົດຂີ່ ແລະ ສ້າງສັງຄົມໃໝ່ທີ່ກ້າວໜ້າ, ສີວິໄລ ແລະ ຍຸຕິທຳ ພາຍໃຕ້ການນຳພາຂອງພັກ. ທ່ານ ມາກ ອັງແກນ ໄດ້ຢັ້ງຢືນວ່າ ລັກສະນະດີເລີດຂອງຊົນຊັ້ນກຳມະກອນ ແມ່ນຊົນຊັ້ນທີ່ມີນ້ຳໃຈກ້າຫານຕໍ່ສູ້, ມີລະບຽບວິໄນເຂັ້ມງວດ, ມີສະຕິຕໍ່ການຈັດຕັ້ງ, ມີຄວາມມານະອົດທົນສູງຢ່າງເດັດຂາດ, ມີມານະຈິດປະຕິວັດອັນສູງສົ່ງສຸດກົກສຸດປາຍ, ເປັນຜູ້ທີ່ມີຄວາມດຸໝັ່ນ, ຄົ້ນຄວ້າຮ່ຳຮຽນ, ເອົາຄວາມຮູ້ວິທະຍາສາດເຕັກນິກນັບມື້ນັບສູງ, ຈຶ່ງເປັນຊົນຊັ້ນທີ່ກ້າວໜ້າກວ່າໝູ່, ມີຄວາມສາມັກຄີເລິກເຊິ່ງກວ້າງຂວາງ ແລະ ສາມັກຄີສາກົນອັນຜ່ອງໃສ. ວັນທີ 1 ພຶດສະພາ 1886 ເປັນເທື່ອທຳອິດທີ່ຊົນຊັ້ນກຳມະກອນ ແລະ ຊາວຜູ້ແຮງງານໃນປະເທດອາເມລິກາ ຢູ່ເມືອງຊິຄາໂກ ໄດ້ມີການຕໍ່ສູ້ໂດຍອີງໃສ່ເນື້ອໃນຂອງຖະແຫຼງການຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປ ບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້, 8 ຊົ່ວໂມງພັກຜ່ອນ, 8 ຊົ່ວໂມງຮ່ຳຮຽນ. ໃນມື້ນັ້ນໄດ້ມີກຳມະກອນນັດຢຸດງານເຖິງ 5,000 ແຫ່ງໃນຕົວເມືອງໃຫຍ່ຂອງປະເທດອາເມລິກາ ໄດ້ຮຽກຮ້ອງ ແລະ ບັງຄັບໃຫ້ນາຍທຶນຕ້ອງຮັບຮອງເອົາສິດໃນການເຮັດວຽກຂອງກຳມະກອນໃນມື້ໜຶ່ງ 8 ຊົ່ວໂມງ. ຈາກເຫດການວັນທີ 1 ພຶດສະພາ 1886 ໄດ້ສ້າງກະແສຟອງອັນໃຫຍ່ຫຼວງ ແລະ ແຂງແຮງເຖິງຂະບວນການຂອງກຳມະກອນຢູ່ທະວີບເອີຣົບ ແລະ ທະວີບອາເມລິກາ ເປັນກຳລັງໃຈໃຫ້ຂະບວນການຕໍ່ສູ້ຂອງກຳມະກອນໂລກ, ທັງເປັນບາດກ້າວຂະຫຍາຍຕົວແຫ່ງໄຊຊະນະ, ເປັນວັນທີ່ມີຄວາມໝາຍສຳຄັນຢ່າງໃຫຍ່ຫຼວງຂອງຊົນຊັ້ນກຳມະກອນ ໃນຂະບວນການຕໍ່ສູ້ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ. ວັນທີ 14 ກໍລະກົດ 1889 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ໄດ້ໄຂຂຶ້ນຢູ່ນະຄອນຫຼວງປາຣີຂອງປະເທດຝຣັ່ງ, ມີຜູ້ແທນເຂົ້າຮ່ວມ 393 ຄົນຈາກ 22 ປະເທດ. ທີ່ປະຊຸມໄດ້ຜ່ານໂຄງການດຳເນີນງານສຳຄັນ ເປັນຕົ້ນ ຊົນຊັ້ນກຳມະກອນສາມັກຄີຕໍ່ສູ້ເພື່ອປະຕິບັດຄຳຂວັນ ມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກປີ ຈຶ່ງກາຍເປັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ໂດຍສືບທອດມູນເຊື້ອອັນດີເລີດຂອງຊົນຊັ້ນກຳມະກອນສາກົນ, ຊົນຊັ້ນກຳມະກອນລາວກໍແມ່ນພາກສ່ວນໜຶ່ງຂອງຊົນຊັ້ນກຳມະກອນສາກົນ, ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ຊົນຊັ້ນກຳມະກອນ ແລະ ຜູ້ອອກແຮງງານລາວ ໄດ້ຮ່ຳຮຽນເອົາຄຸນລັກສະນະອັນດີເລີດຂອງຊົນຊັ້ນກຳມະກອນສາກົນ, ເຊິ່ງສະແດງອອກໃນຫຼາຍດ້ານ ເປັນຕົ້ນແມ່ນ ເປັນຊົນຊັ້ນທີ່ດີເລີດ ແລະ ກ້າວໜ້າກວ່າໝູ່, ມີນ້ຳໃຈຮັກຊາດ ແລະ ມີນ້ຳໃຈສາກົນກຳມະສິດອັນຜ່ອງໃສ, ມີມານະຈິດປະຕິວັດອັນສູງສົ່ງ, ດຸໝັ່ນປະຢັດ ມີຄວາມສາມັກຄີເອື້ອເຟື້ອເຜື່ອແຜ່, ມີຄວາມຕື່ນຕົວ, ເດັດດ່ຽວກ້າຫານບໍ່ຍອມຈຳນົນ, ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນເຂັ້ມງວດໃນການອອກແຮງງານ, ຮັກອາຊີບ, ມີຫົວຄິດປະດິດສ້າງ, ພັດທະນາຕົນເອງທາງດ້ານເຕັກນິກວິທະຍາສາດທີ່ທັນສະໄໝ. ໃນໂອກາດວັນກຳມະກອນສາກົນ ວັນທີ 1 ພຶດສະພາ ຄົບຮອບ 140 ປີ, ສູນກາງສະຫະພັນກຳມະບານລາວ ໄດ້ມີແຈ້ງການເຖິງສະຫະພັນກຳມະບານແຕ່ລະຂັ້ນໃນທົ່ວປະເທດ ເພື່ອຈັດຕັ້ງການສະເຫຼີມສະຫຼອງວັນກຳມະກອນສາກົນປີນີ້ ໃຫ້ເປັນຂະບວນການຟົດຟື້ນກວ້າງຂວາງ. ຜ່ານມາ, ພາລະກຳປະຫວັດສາດຂອງຊົນຊັ້ນກຳມະກອນສາກົນ ໄດ້ຊີ້ໃຫ້ພວກເຮົາເຫັນຢ່າງຈະແຈ້ງວ່າ ຊົນຊັ້ນກຳມະກອນແມ່ນຊົນຊັ້ນນຳໜ້າຂອງຍຸກສະໄໝ, ຕິດພັນກັບພື້ນຖານການຜະລິດ, ມີລະບຽບວິໄນ, ເປັນຜູ້ມີຫົວຄິດປະດິດສ້າງ ແລະ ມີຄວາມສາມາດພຽງພໍທີ່ຈະລົບລ້າງລະບອບການພົວພັນສັງຄົມແບບກົດຂີ່, ບໍ່ຍຸຕິທຳ ແລະ ສ້າງສັງຄົມໃໝ່ທີ່ກ້າວໜ້າ, ສີວິໄລ ແລະ ຍຸຕິທຳ ພາຍໃຕ້ການນຳພາຂອງພັກ. ເຖິງແມ່ນວ່າໃນປີນີ້ ບັນດາພະນັກງານກຳມະກອນ ແລະ ຊາວຜູ້ແຮງງານພົບກັບບັນຫາທາງດ້ານເສດຖະກິດ, ແຕ່ຊາວຜູ້ແຮງງານໃນທົ່ວໂລກ ກໍຄືປະຊາຊົນລາວບັນດາເຜົ່າ ລ້ວນແຕ່ພົບກັບບັນຫາຄວາມຫຍຸ້ງຍາກ, ເຮັດໃຫ້ຊາວຜູ້ແຮງງານຂາດວຽກເຮັດງານທຳ, ຂາດລາຍຮັບ, ເຮັດໃຫ້ຊີວິດພົບກັບຄວາມລຳບາກ. ແຕ່ເຊື່ອວ່າພາຍຫຼັງທີ່ມີການຟື້ນຕົວຂຶ້ນທາງດ້ານເສດຖະກິດຂອງໂລກ, ບັນດາຊາວຜູ້ແຮງງານໃນທົ່ວໂລກ ກໍຄືຊາວຜູ້ແຮງງານລາວບັນດາເຜົ່າ ຈະພ້ອມກັນສູ້ຊົນຜ່ານຜ່າວິກິດການດັ່ງກ່າວນີ້ ເພື່ອຟື້ນຟູເສດຖະກິດຊີວິດການເປັນຢູ່ໃຫ້ນັບມື້ຄ່ອຍໆດີຂຶ້ນ. ວັນທີ 1 ພຶດສະພາ ແມ່ນວັນກຳມະກອນສາກົນ, ເຊິ່ງປີນີ້ກໍໝູນວຽນມາບັນຈົບຄົບຮອບ 140 ປີພໍດີ. ເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນຂອງຊົນຊັ້ນກຳມະກອນ ແລະ ຊາວຜູ້ແຮງງານໃນທົ່ວໂລກ, ໂດຍສະເພາະກໍແມ່ນຂະບວນການຕໍ່ສູ້ເພື່ອປົກປ້ອງສິດທິ ແລະ ຜົນປະໂຫຍດອັນຊອບທຳຂອງຕົນ. ວັນທີ 1 ພຶດສະພາຂອງທຸກໆປີ ໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ເມື່ອຫວນຄືນປະຫວັດສາດ, ມູນເຊື້ອປະຫວັດຄວາມເປັນມາຂອງວັນກຳມະກອນສາກົນ, ໂດຍສະເພາະແມ່ນໃນທ້າຍສະຕະວັດທີ 18 ຫາຕົ້ນສະຕະວັດທີ 19, ຫຼາຍປະເທດໃນທະວີບເອີຣົບ ແລະ ອາເມລິກາ ໄດ້ໂຄ່ນລົ້ມລະບອບສັກດີນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນແທນ. ຍ້ອນຄວາມຮຽກຮ້ອງຕ້ອງການຂອງສັງຄົມໃນການຕອບສະໜອງທາງດ້ານວັດຖຸສິ່ງຂອງຕ່າງໆ ເຂົ້າໃນການຮັບໃຊ້ຊີວິດປະຈຳວັນນັບມື້ສູງຂຶ້ນ. ໃນເວລານັ້ນ, ມີຫຼາຍປະເທດບໍ່ທັນສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມໄດ້, ຈຶ່ງໄດ້ນຳພາປະເທດຂອງຕົນກ້າວເຂົ້າສູ່ການຜະລິດແບບອຸດສາຫະກຳ, ສ້າງໂຮງຈັກ, ໂຮງງານຂຶ້ນຫຼາຍແຫ່ງ. ຈຳນວນກຳມະກອນກໍມີການເຕີບໃຫຍ່ຂະຫຍາຍຕົວໄປພ້ອມໆກັບການຂະຫຍາຍຕົວຂອງການຜະລິດ, ແຕ່ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນໄດ້ຖືກກົດຂີ່ຂູດຮີດນັບມື້ຍິ່ງໜັກໜ່ວງ, ການອອກແຮງງານສຸດທີ່ລຳບາກ ແລະ ມີຄວາມສ່ຽງສູງຕໍ່ຊີວິດ. ນາຍທຶນນັບມື້ເພີ່ມທະວີການບັງຄັບ, ຂົ່ມເຫງໃຫ້ກຳມະກອນ ແລະ ຜູ້ອອກແຮງງານ ໂດຍບໍ່ມີເວລາພັກຜ່ອນ, ມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ. ການອອກແຮງງານໜັກ ແຕ່ຄ່າແຮງງານພັດຕ່ຳ. ຕໍ່ໜ້າສະພາບການຄືແນວນັ້ນ, ຂະບວນການຂອງມະຫາຊົນໄດ້ລຸກຮືຂຶ້ນຕໍ່ສູ້ພ້ອມກັນຢູ່ຕາມບັນດາໂຮງຈັກ, ໂຮງງານ, ຊົນຊັ້ນກຳມະກອນກໍສາມັກຄີກັນຕໍ່ສູ້ທວງເອົາສິດ ແລະ ຜົນປະໂຫຍດຂອງຕົນຢູ່ບັນດາປະເທດທຶນນິຍົມ ແລະ ຣັດເຊຍ, ໂດຍໂຄ່ນລົ້ມລະບອບນາຍທຶນ ເພື່ອປະຕິບັດຄຳຂວັນ ມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ຈາກເຫດການຂອງວັນທີ 1 ພຶດສະພາ 1886 ມັນໄດ້ສ້າງກະແສຟອງອັນໃຫຍ່ຫຼວງ ແລະ ແຂງແຮງ ເຖິງຂະບວນການກຳມະກອນຢູ່ທະວີບເອີຣົບ ແລະ ທະວີບອາເມລິກາ, ເປັນກຳລັງໃຈໃຫ້ຂະບວນການຕໍ່ສູ້ຂອງກຳມະກອນໃນທົ່ວໂລກ, ທັງເປັນບາດກ້າວຂະຫຍາຍຕົວແຫ່ງໄຊຊະນະ. ເປັນວັນທີ່ມີຄວາມໝາຍອັນສຳຄັນໃຫຍ່ຫຼວງຂອງຊົນຊັ້ນກຳມະກອນໃນຂະບວນການຕໍ່ສູ້ເພື່ອປົກປ້ອງສິດທິ ແລະ ຜົນປະໂຫຍດອັນຊອບທຳຂອງຕົນເປັນກ້າວໆມາ. ສຳລັບປະເທດລາວເຮົາ, ກຳມະກອນ ແລະ ຊາວຜູ້ອອກແຮງງານລາວ ຕິດພັນກັບຂະບວນການປະຫວັດສາດໃນແຕ່ລະໄລຍະ, ປະກອບສ່ວນເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ ພາຍໃຕ້ການນຳພາຂອງພັກຢ່າງສຳເລັດຜົນ ແລະ ສືບຕໍ່ປະຕິບັດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຢ່າງຕັ້ງໜ້າ, ມີຜົນສຳເລັດ. ການສະເຫຼີມສະຫຼອງວັນກຳມະກອນສາກົນປີ 2026 ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີຫຼາຍກິດຈະກຳ ເປັນຕົ້ນ ການປາຖະກະຖາມູນເຊື້ອວັນກຳມະກອນສາກົນ, ກິດຈະກຳຍ່າງຂອງມະຫາຊົນເພື່ອສຸຂະພາບ, ການສ້າງຂະບວນການແຂ່ງຂັນສີມືແຮງງານ, ບໍລິຈາກເລືອດຊ່ວຍສັງຄົມ, ແຂ່ງຂັນກິລາສິລະປະ ແລະ ກິດຈະກຳຖາມຕອບຄວາມຮູ້ຢູ່ຕາມຫົວໜ່ວຍແຮງງານທົ່ວປະເທດ ເພື່ອເສີມຂະຫຍາຍບົດບາດ ລັກສະນະດີເລີດຂອງຊົນຊັ້ນກຳມະກອນ ແລະ ເພີ່ມທະວີການປົກປ້ອງສິດຜົນປະໂຫຍດຂອງຜູ້ອອກແຮງງານລາວ, ຍົກລະດັບຄວາມຮູ້ດ້ານວິທະຍາສາດ, ເຕັກໂນໂລຊີໃຫ້ກຳມະກອນລາວ ເພື່ອເປັນກຳລັງຫຼັກໃນການຂັບເຄື່ອນເສດຖະກິດສັງຄົມຂອງຊາດຢ່າງເຂັ້ມແຂງ. ບໍລິສັດເບຍລາວຈຳກັດ ໄດ້ຈັດກິດຈະກຳສະເຫຼີມສະຫຼອງວັນຄວາມປອດໄພ ແລະ ສຸຂະພາບໂລກ 2026 ຄົບຮອບ 23 ປີ ພາຍໃຕ້ຫົວຂໍ້ ເບຍລາວຂັບເຄື່ອນວັດທະນະທຳຄວາມປອດໄພ ເປັນໜຶ່ງໃນກິດຈະກຳຕ້ອນຮັບວັນກຳມະກອນສາກົນຄົບຮອບ 140 ປີ. ຕອນບ່າຍວັນທີ 29 ເມສາ 2026 ທີ່ບໍລິສັດເບຍລາວຈຳກັດ ໄດ້ຈັດກິດຈະກຳວັນຄວາມປອດໄພ ແລະ ສຸຂະພາບໂລກ ພາຍໃຕ້ຫົວຂໍ້ ເບຍລາວຂັບເຄື່ອນວັດທະນະທຳຄວາມປອດໄພ ເປັນກຽດກ່າວເປີດຂອງທ່ານ ເຮນຣິກ ຈູແອລ ແອນເດີສັນ ອຳນວຍການໃຫຍ່ ພ້ອມດ້ວຍຄະນະຜູ້ບໍລິຫານບໍລິສັດເບຍລາວຈຳກັດ, ຫ້ອງການຕຳຫຼວດ ປກສ ນະຄອນຫຼວງວຽງຈັນ, ຕາງໜ້າໂດຍພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນ, ຄູ່ຮ່ວມທຸລະກິດທີ່ປິ່ນອ້ອມ ແລະ ສື່ມວນຊົນເຂົ້າຮ່ວມ. ໃນທຸກໆວັນທີ 28 ເມສາຂອງທຸກປີ ເປັນວັນຄວາມປອດໄພ ແລະ ສຸຂະພາບໂລກ ໂດຍອົງການແຮງງານສາກົນ ILO ສ້າງຕັ້ງຂຶ້ນແຕ່ປີ 2003 ແລະ ໃນປີ 2026 ນີ້ ຄົບຮອບ 23 ປີແຫ່ງການສ້າງຈິດສຳນຶກດ້ານຄວາມປອດໄພໃນລະດັບໂລກ. ສຳລັບກຸ່ມບໍລິສັດຄາສເບີກ ແລະ ບໍລິສັດເບຍລາວຈຳກັດ ໄດ້ໃຫ້ຄວາມສຳຄັນຢ່າງຍິ່ງຕໍ່ວັນສຳຄັນນີ້ ໂດຍມຸ່ງເນັ້ນໃນການສ້າງຈິດສຳນຶກ ແລະ ປັບປ່ຽນພຶດຕິກຳ ເພື່ອຫຼຸດຜ່ອນອຸບັດຕິເຫດ, ການບາດເຈັບ ແລະ ການເສຍຊີວິດ ທັງໃນສະຖານທີ່ເຮັດວຽກ ແລະ ຕາມທ້ອງຖະໜົນ. ພວກເຮົາໃຫ້ຄວາມສຳຄັນຫຼາຍກ່ຽວກັບສຸຂະພາບ ແລະ ຄວາມປອດໄພຂອງພະນັກງານ, ເຊິ່ງແຕ່ລະປີພວກເຮົາກະຈັດງານລັກສະນະຄ້າຍຄຽງນີ້ຂຶ້ນ, ແຕ່ພິເສດປີນີ້ພວກເຮົາໄດ້ມີການເຊື້ອເຊີນເນາະ ທາງພາກລັດ ກໍຄືພາກຕຳຫຼວດຈະລາຈອນເນາະ ໃຫ້ເພິ່ນເຂົ້າມາມີບົດບາດ ແລະ ກະມີສ່ວນຮ່ວມ ເຮັດແນວໃດເພື່ອພະນັກງານກຳມະກອນຂອງພວກເຮົານີ້ເຂົ້າໃຈໃນລະບຽບຫຼັກການ ແລະ ສາມາດປະຕິບັດກົດລະບຽບຈະລາຈອນບົນທ້ອງຖະໜົນຫຼວງນີ້ໃຫ້ເຄັ່ງຄັດນຳກັນ. ສະເພາະວັນກຳມະກອນຄົບຮອບ 140 ປີທີ່ຈະມາເຖິງນີ້, ອັນນີ້ກໍແມ່ນອັນໜຶ່ງທີ່ນອນຢູ່ໃນກິດຈະກຳຂອງຄະນະກຳມະບານ ຫຼືວ່າກຳມະບານຂອງບໍລິສັດພວກເຮົາໄດ້ເລັງເຫັນຄວາມສຳຄັນຂອງພະນັກງານກຳມະກອນ ແລະ ໃຫ້ຄວາມສຳຄັນຂອງພວກເຂົາເຈົ້າເນາະ ແລະ ໃຫ້ຄວາມຮູ້ ມີການຝຶກອົບຮົມໃຫ້ເຂົາເຈົ້າ ແລະ ພ້ອມດຽວກັນນັ້ນກໍບໍ່ແມ່ນຈະມີແຕ່ການນຳໃຊ້ງານ, ອັນນີ້ມັນເປັນສ່ວນໜຶ່ງທີ່ການໃຫ້ສິ່ງຕອບແທນແກ່ພະນັກງານໄລຍະຍາວເນາະ. ຝຶກອົບຮົມ. ສຳລັບສະຖິຕິລ່າສຸດສະແດງໃຫ້ເຫັນວ່າ ໃນທຸກໆ 1 ນາທີ ຈະມີຫ້າຄົນເສຍຊີວິດຈາກການເຮັດວຽກ ແລະ ອຸບັດຕິເຫດທາງຖະໜົນ, ເຊິ່ງໃນປີຜ່ານມາມີພະນັກງານ ແລະ ຜູ້ຮັບເໝົາໃນກຸ່ມບໍລິສັດຄາສເບີກ ຈຳນວນ 145 ຄົນໄດ້ຮັບບາດເຈັບ, ໂດຍບາງກໍລະນີນຳໄປສູ່ການບາດເຈັບທີ່ຮ້າຍແຮງ ແລະ ເສຍຊີວິດ. ເພາະວ່າສະຖິຕິຂອງການເກີດອຸບັດຕິເຫດນະ ບໍ່ວ່າຈະເປັນທາງຖະໜົນຫຼວງ, ບໍ່ວ່າຈະເປັນທາງຜູ້ຂັບຂີ່ທົ່ວໄປ, ແມ້ກະທັ່ງພະນັກງານເຮົາຈຳນວນໜຶ່ງ ອຸບັດຕິເຫດຍັງມີທ່າອ່ຽງຍັງເກີດຂຶ້ນສູງຫຼາຍຕະຫຼອດ. ສະນັ້ນແລ້ວກໍມື້ນີ້ເຮົາກໍໄດ້ເຊີນທາງເຈົ້າໜ້າທີ່ກົມຕຳຫຼວດນະຄອນຫຼວງເນາະ ມາໃຫ້ຄຳທິດຊີ້ນຳແລກປ່ຽນ ແລ້ວກໍແລກປ່ຽນຄຳຖາມຊຶ່ງກັນແລະກັນວ່າ ເຮົາຈະເຮັດໃດເພື່ອໃຫ້ລະບຽບຈະລາຈອນ ນັກຂັບຂີ່ທຸກທ່ານເນາະ ໃຫ້ຄວາມສຳຄັນ ແລະກໍປະຕິບັດກົດລະບຽບຈະລາຈອນ ເພື່ອໃຫ້ຫຼຸດຜ່ອນເລື່ອງອຸບັດຕິເຫດ ບໍ່ຢາກໃຫ້ເກີດອຸບັດຕິເຫດກັບທຸກຄົນ. ສະນັ້ນເຮັດໃຫ້ງານມື້ນີ້ກໍເຫັນວ່າທຸກຄົນມີສ່ວນຮ່ວມ ທຸກຄົນໃຫ້ຄວາມສົນໃຈ ແລ້ວກໍແລກປ່ຽນຄຳຖາມຊຶ່ງກັນແລະກັນ. ວັນ Safety Day ຫຼືວ່າວັນສຸຂະພາບໂລກນີ້ເນາະ ຢາກເຊີນຊວນໃຫ້ທຸກໆອົງກອນ ຫຼືວ່າທຸກໆບໍລິສັດ ຫຼືວ່າທົ່ວປະເທດ ຢາກໃຫ້ຈັດງານນີ້ເກີດຂຶ້ນ ຢາກໃຫ້ເປັນການລົນນະລົງ ເປັນການໃຫ້ເຂົາເຈົ້າຮູ້ວ່າ ວັນ Safety Day ເຮົາມີ ໂລກມີ. ກິດຈະກຳໃນງານໄດ້ເນັ້ນໃນຫົວຂໍ້ຄວາມປອດໄພທາງຖະໜົນ ໂດຍປະກອບມີການນຳສະເໜີນະໂຍບາຍ ແລະ ຍຸດທະສາດດ້ານຄວາມປອດໄພ, ການຍົກລະດັບບັນຫາຈະລາຈອນຂຶ້ນມາສົນທະນາ, ການນຳໃຊ້ເຕັກໂນໂລຊີເພື່ອຍົກລະດັບຄວາມປອດໄພ, ການນຳໃຊ້ເຕັກໂນໂລຊີ Technology and GPS ເພື່ອຍົກລະດັບຄວາມປອດໄພ, ການຝຶກອົບຮົມໂດຍເຈົ້າໜ້າທີ່ຈະລາຈອນ, ການສົນທະນາແລກປ່ຽນເຫດການທີ່ເກີດຂຶ້ນຈິງ ແລະ ບົດຮຽນຈາກອຸບັດຕິເຫດ, ກິດຈະກຳຖາມຕອບເພື່ອສ້າງການມີສ່ວນຮ່ວມເພື່ອຮັບຂອງທີ່ລະນຶກ. ຜ່ານກິດຈະກຳຄັ້ງນີ້, ບໍລິສັດເບຍລາວມຸ່ງໝັ້ນທີ່ຈະສ້າງຈຸດປ່ຽນດ້ານພຶດຕິກຳ ເພື່ອໃຫ້ພະນັກງານ ແລະ ທຸກພາກສ່ວນ ຕະຫຼອດເຖິງສັງຄົມ ມີຄວາມປອດໄພຫຼາຍຂຶ້ນ, ໂດຍມີຂໍ້ຄວາມສຳຄັນວ່າ ການກັບບ້ານໄປຫາຄອບຄົວຢ່າງປອດໄພ ແມ່ນສິ່ງທີ່ສຳຄັນທີ່ສຸດ. ບໍລິສັດເບຍລາວຈຳກັດ ໄດ້ມອບອຸປະຖຳກິດຈະກຳການຍ່າງເພື່ອສຸຂະພາບ ໃນການສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ເຊິ່ງຈັດຂຶ້ນໃນມື້ວັນທີ 1 ພຶດສະພານີ້ ຢູ່ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ໃນມື້ວັນທີ 29 ເມສາ 2026 ຢູ່ທີ່ສູນກາງສະຫະພັນກຳມະບານລາວ ໄດ້ຈັດພິທີມອບຮັບອຸປະຖຳກິດຈະກຳການຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ 1 ພຶດສະພາ 1886 ເຖິງ 1 ພຶດສະພາ 2026 ໂດຍການກ່າວມອບຂອງທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການຂອງບໍລິສັດເບຍລາວ ແລະ ກ່າວຮັບໂດຍແມ່ນທ່ານ ວິໄລ ວົງຂະເສີມ ຮອງປະທານສູນກາງສະຫະພັນກຳມະບານລາວ ໂດຍມີພະນັກງານວິຊາການຂອງທັງສອງຝ່າຍນີ້ເຂົ້າຮ່ວມ. ສຳລັບເຄື່ອງອຸປະຖຳທີ່ນຳມາມອບໃນຄັ້ງນີ້ ປະກອບມີເສື້ອ ແລະ ນ້ຳດື່ມ ລວມມູນຄ່າທັງໝົດແມ່ນ 154 ລ້ານກີບ. ສ່ວນເສື້ອ ແລະ ນ້ຳດື່ມແມ່ນຈະນຳໃຊ້ເຂົ້າໃນກິດຈະກຳຂອງການຍ່າງຢູ່ທີ່ສູນກາງສະຫະພັນກຳມະບານລາວ ເຊິ່ງຈະຈັດໃຫ້ມີກິດຈະກຳການຍ່າງເພື່ອສຸຂະພາບໃນການສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ 1 ພຶດສະພາ 2026 ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ໂດຍຈະມີການເຊີນບັນດາການນຳພາກລັດ, ສະມາຊິກກຳມະບານ, ຜູ້ບໍລິຫານຈັດການ, ຫົວໜ່ວຍທີ່ໃຊ້ແຮງງານ, ຜູ້ຕາງໜ້າກຳມະກອນ ແລະ ຊາວຜູ້ອອກແຮງງານຈຳນວນໜຶ່ງເຂົ້າຮ່ວມ. ຈາກນັ້ນກໍໄດ້ມີການມອບເຄື່ອງອຸປະຖຳເນື່ອງໃນໂອກາດວັນກຳມະກອນສາກົນ ຢູ່ທີ່ກະຊວງອຸດສາຫະກຳ ແລະ ການຄ້າ, ກ່າວຮັບໂດຍແມ່ນທ່ານ ເພັດພະພອນ ລັດຖະຈັກ ຮອງຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ ພ້ອມທັງຄະນະບໍລິຫານງານສະຫະພັນກຳມະບານຂອງກະຊວງຕື່ມອີກ. ຕະຫຼອດໄລຍະ 10 ປີທີ່ຜ່ານມາ, ບໍລິສັດເບຍລາວໄດ້ຄຽງຄູ່ກັບສັງຄົມລາວ ແລະ ສະໜັບສະໜູນຂົງເຂດວຽກງານກຳມະບານຫຼາຍກວ່າ 1 ຕື້ກີບ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ຈະພັກກັນກ່ອນ, ຫຼັງຈາກກັບມາຕິດຕາມສະຖານະການຂ່າວໄດ້ໃນໄລຍະທີສອງ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດ. ໃນໂອກາດທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ກໍໄດ້ເນັ້ນໃຫ້ແນວລາວສ້າງຊາດຕ້ອງໄດ້ປ່ຽນແປງຢ່າງແຂງແຮງ, ແນວລາວສ້າງຊາດ ວິທີການຂົນຂວາຍມະຫາຊົນຕ້ອງໃກ້ຊິດກັບມະຫາຊົນດ້ວຍຫຼາຍຮູບແບບ, ຫຼາຍຮູບການ, ຕ້ອງໄດ້ສືບຕໍ່ໃນການຍຶດໝັ້ນແບບແຜນທີ່ຖືເອົາການຂົນຂວາຍຊັກຊວນ, ການປຶກສາຫາລື, ປະສານສົມທົບເປັນເອກະພາບ ແລະ ຮ່ວມສຳພັນເປັນພື້ນຖານ. ແຕ່ພາຍໃຕ້ການນຳພາຂອງສູນກາງພັກ ແນວລາວສ້າງຊາດແຕ່ລະຂັ້ນ ໄດ້ຖືສຳຄັນ ແລະ ເອົາໃຈໃສ່ຊີ້ນຳຈັດຕັ້ງເຄື່ອນໄຫວວຽກງານແນວໂຮມຂອງປະເທດເຮົາ ທີ່ໄດ້ຮັບການປັບປຸງ ແລະ ຂະຫຍາຍຕົວຢ່າງໜັກແໜ້ນ. ເຊິ່ງນອກຈາກການນຳເອົາບັນດາແນວທາງ, ມະຕິ, ຄຳສັ່ງຂອງພັກ ກໍຄືຂໍ້ກຳນົດ, ກົດໝາຍຕ່າງໆ ໄປໂຄສະນາສຶກສາອົບຮົມໃຫ້ປະຊາຊົນບັນດາເຜົ່າທີ່ມີໃຫ້ມີຄວາມຮັບຮູ້ເຂົ້າໃຈ ແລະ ຕື່ນຕົວເຂົ້າໃນການຈັດຕັ້ງປະຕິບັດຢ່າງເປັນເຈົ້າການແລ້ວ, ແນວລາວສ້າງຊາດແຕ່ລະຂັ້ນ ໄດ້ຕັ້ງໜ້າປະຕິບັດພາລະບົດບາດເປັນຄັນທຸງເຕົ້າໂຮມຄວາມສາມັກຄີ, ສ້າງຄວາມເປັນປຶກແຜ່ນຂອງທົ່ວປວງຊົນລາວຢ່າງກວ້າງຂວາງ ໄດ້ເປັນເຈົ້າການ ແລະ ເປັນໃຈກາງຮ່ວມສຳພັນກັບອົງການພາຄີ ແລະ ພາກສ່ວນຕ່າງໆໃນສັງຄົມ ເພື່ອເປີດກວ້າງ ປຸກລະດົມ ສ້າງກຳລັງແຮງສັງລວມໃນທົ່ວສັງຄົມ ເຂົ້າຮ່ວມ ແລະ ຊຸກຍູ້ການປົກປັກຮັກສາປະເທດຊາດ ແລະ ພັດທະນາເສດຖະກິດສັງຄົມ, ການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ສ້າງຄວາມຮັ່ງມີຂອງປະຊາຊົນ ບົນຈິດໃຈຂໍ້ແຂງຂັນຮັກຊາດ ແລະ ການພັດທະນາ. ບົນຈິດໃຈຄຳໂອ້ລົມທີ່ກ່າວມານັ້ນ, ແນວລາວສ້າງຊາດແຕ່ລະຂັ້ນຕ້ອງຕັ້ງໜ້າເສີມຂະຫຍາຍບົດບາດ ເປັນຄັນທຸງເຕົ້າໂຮມຄວາມສາມັກຄີ ເປັນປຶກແຜ່ນຂອງປວງຊົນລາວທັງຊາດ, ບົນສະພາບກຳມະກອນ, ຊາວກະສິກອນ, ນັກຮຽນຮູ້ປັນຍາຊົນ ແລະ ຜູ້ປະກອບການ ເພື່ອເສີມຂະຫຍາຍມູນເຊື້ອຮັກຊາດແພງເຊື້ອ, ມານະຈິດປະຕິວັດ, ຍົກສູງຄວາມຮັບຜິດຊອບ, ສະຕິຊາດເອກະລາດເປັນເຈົ້າຕົນເອງ, ແຂ່ງຂັນພັດທະນາຢ່າງແຂງແຮງ ແລະ ເຂົ້າສູ່ລະດັບສູງ, ຮ່ວມກັນກັບສູນກາງພັກ, ສະພາແຫ່ງຊາດ, ລັດຖະບານ, ຄະນະພັກ, ອົງການປົກຄອງທຸກຂັ້ນ ນຳພາຊີ້ນຳ ແລະ ບັນຊາຈັດຕັ້ງປະຕິບັດຕົວຈິງຢ່າງເປັນເຈົ້າການ, ເອກະພາບ ແລະ ແທດເຖິງ ເພື່ອຈັດຕັ້ງປະຕິບັດຄາດໝາຍສູ້ຊົນດັ່ງກ່າວໃຫ້ປາກົດຜົນເປັນຈິງ. ເພື່ອເຮັດໃຫ້ບັນດາຄາດໝາຍທີ່ວາງອອກນັ້ນບັນລຸຜົນສຳເລັດ, ພັກເຮົາກຳນົດມາດຕະການສຳຄັນເລັ່ງດ່ວນຈຳນວນໜຶ່ງ ເພື່ອດຳເນີນການຈັດຕັ້ງປະຕິບັດດັ່ງນີ້. ໜຶ່ງ, ປະຕິຮູບລະບອບລະບຽບການຕ່າງໆໃຫ້ໂປ່ງໃສ, ຫຼຸດຜ່ອນຂອດຂັ້ນ ແລະ ຍົກສູງປະສິດທິພາບ ແລະ ຄວາມສາມາດໃນການບໍລິຫານປະເທດ, ຕິດພັນກັບການຊຸກຍູ້ການຫັນເປັນທັນສະໄໝ, ຫັນເປັນດິຈິຕອລ, ການແບ່ງຂັ້ນຄຸ້ມຄອງ, ແບ່ງສິດໃຫ້ຈະແຈ້ງຂາດຕົວ ແລະ ສ້າງສະພາບແວດລ້ອມທີ່ດີເພື່ອການລົງທຶນ ແລະ ດຳເນີນການຜະລິດທຸລະກິດໃຫ້ມີຄວາມສະດວກວ່ອງໄວ ແລະ ມີຄວາມສາມາດສູງຂຶ້ນໃນການແຂ່ງຂັນ. ອັນທີສອງ, ປຸກລະດົມ ແລະ ຍູ້ແຮງຂະບວນການພັດທະນາປະເທດຊາດໃຫ້ຂຶ້ນສູ່ລະດັບສູງ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ບຸກບືນສູ້ຊົນເຮັດໃຫ້ປະຊາຊົນຮູ້ທຳມາຫາກິນແບບໃໝ່, ມີວິຖີຊີວິດແບບໃໝ່ກ້າວໜ້າ ແລະ ສ້າງໃຫ້ວິສາຫະກິດຂອງລັດ ແລະ ຂອງເອກະຊົນເຂັ້ມແຂງໄປຕາມໆກັນ ແລະ ຮັ່ງມີຂຶ້ນ. ນຳພາຊຸກຍູ້ການປະຕິບັດແນວທາງກໍ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ສ້າງທ່ວງທ່າໃນການພັດທະນາທີ່ຍືນຍົງ, ເຊື່ອມໂຍງກັບສາກົນ, ຫັນປ່ຽນຈາກສັງຄົມຊົມໃຊ້ໄປສູ່ສັງຄົມແຫ່ງການຜະລິດໃຫ້ໄດ້ເປັນຮູບປະທຳ. ອັນທີສາມ, ປ່ຽນແປງໃໝ່ຮອບດ້ານວຽກງານຄຸ້ມຄອງ ແລະ ແນໃສ່ຍົກສູງປະສິດທິຜົນການຂຸດຄົ້ນ ແລະ ນຳໃຊ້ແຫຼ່ງຊັບພະຍາກອນທຳມະຊາດ ເປັນຕົ້ນແມ່ນຂົງເຂດບໍ່ແຮ່, ຊັບພະຍາກອນນ້ຳ, ທີ່ດິນ ໃຫ້ກາຍເປັນການຜະລິດທີ່ຍືນຍົງ, ເພີ່ມທະວີການບໍລິຫານທີ່ດີ, ສ້າງຄວາມໂປ່ງໃສ, ຕ້ານສະກັດກັ້ນການສໍ້ລາດບັງຫຼວງ ແລະ ອື່ນໆອີກ, ເຊິ່ງໄດ້ກຳນົດໄວ້ໃນມະຕິຂອງກອງປະຊຸມໃຫຍ່ ແລະ ມາດຕະການຕ່າງໆທີ່ໄດ້ລະບຸໄວ້ໃນມະຕິຂອງກອງປະຊຸມສູນກາງຄັ້ງທີ 2 ນັ້ນມາແລ້ວ. ພ້ອມນັ້ນ, ທຸກພາກສ່ວນໃນສັງຄົມຕ້ອງຕ້ານບັນດາປັດໄຈໜໍ່ແໜງການສວຍໃຊ້ສາສະໜາ, ບັນຫາສິດທິມະນຸດ, ບັນຫາປະຊາທິປະໄຕແບບຈອມປອມ ເຂົ້າມາມ້າງເພປະເທດຊາດ, ເພື່ອຫັນແນວຄິດຂອງຄົນລາວເຜົ່າຕ່າງໆໄປສູ່ຄວາມແຕກແຍກ, ແບ່ງຊັ້ນວັນນະ, ແບ່ງແຍກຄວາມສາມັກຄີ, ຕັ້ງໜ້າເຂົ້າຮ່ວມຂະບວນການສະກັດກັ້ນບັນດາປາກົດການຫຍໍ້ທໍ້ ເຊັ່ນ ບັນຫາຢາເສບຕິດ, ໄພສັງຄົມ, ການສວຍໃຊ້ຖານະຕຳແໜ່ງເພື່ອຫາຜົນປະໂຫຍດສ່ວນຕົວໃນຖັນແຖວພະນັກງານ, ການສໍ້ລາດບັງຫຼວງ, ການຟຸມເຟືອຍ ແລະ ການເສີມຂະຫຍາຍປະຊາທິປະໄຕໃນສັງຄົມຢ່າງມີຈຸດສຸມ, ສ້າງກົນໄກ ແລະ ລະບຽບການສົ່ງເສີມ ແລະ ຮັບປະກັນໃຫ້ມະຫາຊົນໄດ້ເຂົ້າຮ່ວມການກວດກາການເຄື່ອນໄຫວຂອງພັກ, ຂອງອົງການລັດ, ຕິດຕາມກວດກາຜູ້ທີ່ປະຕິບັດໜ້າທີ່ ແລະ ແຈ້ງຂ່າວໃຫ້ການຈັດຕັ້ງຢ່າງທັນການດ້ວຍຄວາມເປັນຈິງ ແລະ ສະເໜີທາງອອກດ້ວຍຄວາມສ້າງສັນ ບົນພື້ນຖານຫຼັກການ ໃຫ້ແກ່ປະຊາຊົນຮູ້, ປະຊາຊົນປຶກສາຫາລື, ປະຊາຊົນເຂົ້າຮ່ວມ, ປະຊາຊົນກວດກາ ແລະ ປະຊາຊົນໄດ້ຮັບຜົນປະໂຫຍດ. ເວລານີ້ຍິ່ງກວ່າເວລາໃດໝົດ, ພວກເຮົາຕ້ອງໃຫ້ຄວາມສຳຄັນຕໍ່ການສືບຕໍ່ຢ່າງຕັ້ງໜ້າໃນການເສີມຂະຫຍາຍທີ່ຕັ້ງບົດບາດຂອງແນວລາວສ້າງຊາດ ໃນການເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງຊາດ, ເຊີດຊູສະຕິເປັນເຈົ້າ, ຄວາມເປັນເອກະພາບເປັນອັນໜຶ່ງອັນດຽວ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີຄວາມຮັບຜິດຊອບຂອງຄົນລາວຕໍ່ຊະຕາກຳຂອງປະເທດຊາດ, ບໍ່ໃຫ້ອິດທິກຳລັງໃດໆມາມ້າງເພ ທຳລາຍໄດ້. ຕ້ານບັນດາໜໍ່ແໜງການສວຍໃຊ້ສາສະໜາ, ບັນຫາສິດທິມະນຸດ, ບັນຫາປະຊາທິປະໄຕແບບຈອມປອມ ເຂົ້າມາມ້າງເພປະເທດຊາດຂອງພວກເຮົາ, ເພື່ອຫັນເອົາແນວຄິດຂອງຄົນລາວເຜົ່າຕ່າງໆ ໄປສູ່ຄວາມແຕກແຍກ, ການແບ່ງຊັ້ນວັນນະ, ແບ່ງແຍກຄວາມສາມັກຄີ, ຕັ້ງໜ້າເຂົ້າຮ່ວມໃນຂະບວນການສະກັດກັ້ນບັນດາປາກົດການຫຍໍ້ທໍ້ ເຊັ່ນ ບັນຫາຢາເສບຕິດ, ໄພສັງຄົມ, ການສວຍໃຊ້ຖານະຕຳແໜ່ງເພື່ອຜົນປະໂຫຍດສ່ວນຕົວໃນຖັນແຖວພະນັກງານ ແລະ ການສໍ້ລາດບັງຫຼວງ, ການຟຸມເຟືອຍ ແລະ ອື່ນໆ. ອັນທີສອງ, ແນວລາວສ້າງຊາດ ແລະ ບັນດາອົງການຈັດຕັ້ງການເມືອງສັງຄົມ ຕ້ອງຍົກສູງຄວາມຮັບຜິດຊອບໃນການເສີມຂະຫຍາຍບົດບາດ, ຕິດຕາມກວດກາສຽງສະທ້ອນຂອງສັງຄົມໃນການຜັນຂະຫຍາຍ ແລະ ການຈັດຕັ້ງປະຕິບັດແນວທາງນະໂຍບາຍ ລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆຂອງລັດ, ເສີມຂະຫຍາຍປະຊາທິປະໄຕໃນສັງຄົມຢ່າງມີຈຸດສຸມ, ສ້າງກົນໄກ ແລະ ລະບຽບການສົ່ງເສີມ ແລະ ຮັບປະກັນໃຫ້ມະຫາຊົນໄດ້ເຂົ້າຮ່ວມກວດກາການເຄື່ອນໄຫວຂອງພັກ, ຂອງອົງການລັດ, ຕິດຕາມກວດກາຜູ້ປະຕິບັດໜ້າທີ່ ແລະ ແຈ້ງຂ່າວໃຫ້ການຈັດຕັ້ງຢ່າງທັນການດ້ວຍຄວາມເປັນຈິງ ແລະ ສະເໜີອອກດ້ວຍຄວາມສ້າງສັນ ບົນພື້ນຖານຫຼັກການ ໃຫ້ປະຊາຊົນຮູ້, ປະຊາຊົນປຶກສາຫາລື, ປະຊາຊົນເຂົ້າຮ່ວມ, ປະຊາຊົນກວດກາ ແລະ ປະຊາຊົນໄດ້ຮັບຜົນປະໂຫຍດ. ບົນພື້ນຖານແມ່ນຄວາມສາມັກຄີຂອງພີ່ນ້ອງຮ່ວມຊາດ, ທຸກຊົນເຜົ່າ, ທຸກເພດໄວ, ເສີມຂະຫຍາຍນ້ຳໃຈຮັກຊາດ, ຄວາມສາມັກຄີເປັນປຶກແຜ່ນ, ອຸທິດສະຕິປັນຍາ, ເຫື່ອແຮງ ແລະ ຄວາມຮູ້ຄວາມສາມາດ ປະກອບສ່ວນເຂົ້າໃນພາລະກິດແຫ່ງການປົກປັກຮັກສາ ແລະ ພັດທະນາສ້າງສາປະເທດຊາດ ກ້າວຂຶ້ນຢ່າງໜັກແໜ້ນດ້ວຍຜົນງານໄຊຊະນະໃໝ່ທີ່ມີຄຸນນະພາບ ແລະ ມີປະສິດທິຜົນສູງກວ່າເກົ່າ. ທ່ານຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ໄດ້ຖະແຫຼງຂ່າວຜົນສຳເລັດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຄັ້ງທີ 12 ຜ່ານສື່ມວນຊົນໄປຍັງປະຊາຊົນບັນດາເຜົ່າໄດ້ຮັບຊາບວ່າ ກອງປະຊຸມໃນຄັ້ງນີ້ເປັນເອກະສັນຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 250 ສະຫາຍ, ຍິງ 55 ສະຫາຍ, ພະສົງ 20 ອົງ ທີ່ຈະກາຍເປັນຕົວແທນຂອງແນວລາວສ້າງຊາດ ເພື່ອພ້ອມກັນປຸກລະດົມຄວາມສາມັກຄີຂອງປວງຊົນລາວທັງຊາດ. ກອງປະຊຸມພວກເຮົາໄດ້ຮັບຟັງການລາຍງານການເມືອງ ແຜນພັດທະນາວຽກງານອົງການແນວລາວສ້າງຊາດ ແລະ ກໍໄດ້ມີການປັບປຸງກົດລະບຽບຂອງແນວລາວສ້າງຊາດສະໄໝທີ 12 ນີ້. ກອງປະຊຸມພວກເຮົາກໍໄດ້ຮັບຮອງເປັນເອກະສານກັນຕໍ່ຮ່າງລາຍງານການເມືອງ ແຜນພັດທະນາວຽກງານ ພັດທະນາວຽກງານແນວລາວສ້າງຊາດໃນ 5 ປີຕໍ່ໜ້າ, ໄດ້ຮັບຮອງເອົາກົດລະບຽບຂອງສູນກາງແນວລາວສ້າງຊາດໃໝ່ໃນສະໄໝທີ 12 ນີ້. ພ້ອມກັນນີ້ ກອງປະຊຸມໃຫຍ່ຂອງພວກເຮົາກໍຍັງໄດ້ເປັນເອກະສານຮັບຮອງເອົາບັນດາເນື້ອໃນທີ່ສຳຄັນ, ໂດຍສະເພາະແມ່ນກອງປະຊຸມໃຫຍ່ໄດ້ຮັບຮອງເອົາບັນດາທ່ານຄະນະປະຈຳ ຄືດັ່ງນີ້, ເຊິ່ງປະກອບດ້ວຍ 11 ທ່ານ, ຍິງສາມທ່ານ. ໜຶ່ງ ທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ, ສອງ ທ່ານ ລາວປາຊົງ ນາວົງໄຊ, ສາມ ທ່ານ ນັນບຸດສະດີ ທະດາເມືອງ, ສີ່ ທ່ານປະລິນຍາເອກ ດາວຽງສັກ ວັງວິຈິດ, ຫ້າ ທ່ານນາງ ໄຊທິດາ ພົມວິຫານ, ຫົກ ທ່ານປະລິນຍາເອກ ວິລະພົງ ພຸມດວງສີ, ເຈັດ ທ່ານ ສຸລິປັນຍາ ລາຊະສົມບັດ, ແປດ ທ່ານ ໄທລໍ ວາເຊັງ, ເກົ້າ ທ່ານ ຄຳຍາດ ລາຊະດາວົງ, 10 ທ່ານນາງ ແພງພັນ ບຸບພາພອນ, 11 ທ່ານ ວັນດີ ຈັນສົມບັດ. ພ້ອມກັນນີ້ ກອງປະຊຸມໃຫຍ່ຍັງໄດ້ຮັບຮອງເອົາແຕ່ງຕັ້ງປະທານ ແລະ ຮອງປະທານ ດັ່ງນີ້. ໜຶ່ງ ທ່ານສາດສະດາຈານ ກີແກ້ວ ໄຂຄຳພິທູນ ເປັນປະທານສູນກາງແນວລາວສ້າງຊາດສະໄໝທີ 12 ນີ້. ສອງ ທ່ານ ລາວປາຊົງ ນາວົງໄຊ ເປັນຮອງປະທານ. ສາມ ທ່ານນາງ ບຸດສະດີ ທະດາເມືອງ ເປັນຮອງປະທານ. ສີ່ ທ່ານປະລິນຍາເອກ ດາວຽງສັກ ວັງວິຈິດ ເປັນຮອງປະທານ. ຫ້າ ທ່ານນາງ ໄຊທິດາ ພົມວິຫານ ເປັນຮອງປະທານ. ຫົກ ທ່ານສາດສະດາຈານປະລິນຍາເອກ ທ່ານປະລິນຍາເອກ ວິລະພົງ ພຸມດວງສີ ເປັນຮອງປະທານ. ເຈັດ ທ່ານ ສິລິປັນຍາ ລາຊະສົມບັດ ເປັນຮອງປະທານ. ທ່ານ ລາວປາຊົງ ນາວົງໄຊ ໄດ້ຍົກໃຫ້ເຫັນວ່າ ກອງປະຊຸມຍັງໄດ້ຮັບຟັງການໂອ້ລົມ ໃຫ້ທິດທາງ ເນັ້ນບາງບັນຫາສຳຄັນໃນວຽກງານຂອງແນວລາວສ້າງຊາດ ຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ສືບຕໍ່ຕັ້ງໜ້າເສີມຂະຫຍາຍບົດບາດຂອງແນວລາວສ້າງຊາດ ໃນການເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງຊາດ, ເຊີດຊູສະຕິຄວາມເປັນເຈົ້າການ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີຄວາມຮັບຜິດຊອບຂອງຄົນລາວຕໍ່ຊະຕາກຳຂອງປະເທດຊາດ, ບໍ່ໃຫ້ອິດທິກຳລັງໃດໆມາມ້າງເພ ແລະ ທຳລາຍໄດ້. ແນວລາວສ້າງຊາດ ເປັນບັນດາອົງການຈັດຕັ້ງການເມືອງສັງຄົມ ຕ້ອງຍົກສູງຄວາມຮັບຜິດຊອບໃນການເສີມຂະຫຍາຍບົດບາດຕິດຕາມ, ກວດກາສຽງສະທ້ອນຂອງສັງຄົມ ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງ, ນະໂຍບາຍ, ລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆຂອງລັດ. ກອງປະຊຸມຍັງໄດ້ຮັບຮອງເອົາການແຕ່ງຕັ້ງເຈັດທ່ານທີ່ບໍ່ປະຈຳການ, ເຊິ່ງມີລາຍຊື່ດັ່ງນີ້. ໜຶ່ງ ທ່ານນາງ ແສງເດືອນ ລາດຈັນທະວົງ ເປັນຮອງປະທານບໍ່ປະຈຳການ, ທ່ານນາງ ອິນລາວານ ແກ້ວບຸນພັນ ຮອງປະທານບໍ່ປະຈຳການ. ສາມ ທ່ານ ຮຽມ ພົມມະຈານ ເປັນຮອງປະທານບໍ່ປະຈຳການ. ສີ່ ທ່ານສາດສະດາຈານປະລິນຍາເອກ ອອດ ພົງສະຫວັນ ເປັນຮອງປະທານບໍ່ປະຈຳການ. ຫ້າ ທ່ານ ຢົງ ຈັນທະລາສີ ເປັນຮອງປະທານບໍ່ປະຈຳການ. ຫ້າ ທ່ານ ພູວົງ ພາມີສິດ ເປັນຮອງປະທານບໍ່ປະຈຳການ. ເຈັດ ທ່ານ ເຕີຍ ສົມສັດ ເປັນຮອງປະທານບໍ່ປະຈຳການ. ເລືອກຕັ້ງເອົາປະທານ ແລະ ບັນດາຮອງປະທານກວດກາຂອງສູນກາງແນວລາວສ້າງຊາດ ຄື ໜຶ່ງ ທ່ານນາງ ໄຊທິດາ ພົມວິຫານ ເປັນປະທານກວດກາຂອງສູນກາງແນວລາວສ້າງຊາດ, ສອງ ທ່ານນາງ ແພງພັນ ບຸບພາພອນ ເປັນຮອງປະທານກວດກາ, ສາມ ທ່ານ ຈັກກະພັນ ພົງດາລັກ ເປັນຮອງປະທານກວດກາ, ສີ່ ທ່ານ ດົວທໍ ຊຽງຝົງ ຍົງນູ ເປັນຮອງປະທານກວດກາ, ຫ້າ ທ່ານ ພູມມະໄລ ແສງຄຳພອນ ເປັນຮອງປະທານກວດກາ. ໂອກາດນີ້ ທ່ານຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ໄດ້ຮຽກຮ້ອງມາຍັງບັນດາທ່ານກຳມະການສູນກາງແນວລາວສ້າງຊາດ, ແນວລາວສ້າງຊາດທຸກຂັ້ນ, ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າ, ສາສະໜາ, ຊັ້ນຄົນຕ່າງໆ, ທຸກເພດ, ໄວ, ອົງການຈັດຕັ້ງສັງຄົມ, ລວມທັງພີ່ນ້ອງຄົນເຊື້ອຊາດລາວທີ່ອາໄສຢູ່ຕ່າງປະເທດ ແລະ ຊາວຕ່າງດ້າວທີ່ດຳລົງຊີວິດ ພວມທຳມາຫາກິນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຈົ່ງພ້ອມກັນເຊີດຊູນ້ຳໃຈຮັກຊາດ, ເພີ່ມທະວີຄວາມສາມັກຄີປອງດອງໃຫ້ເປັນປຶກແຜ່ນແໜ້ນໜາ, ເສີມຂະຫຍາຍມູນເຊື້ອແຫ່ງຄວາມດຸໝັ່ນຂະຫຍັນພຽນ ແລະ ຫົວຄິດປະດິດສ້າງ ເພື່ອສຸມທຸກສະຕິປັນຍາ ແລະ ເຫື່ອແຮງເຂົ້າໃນການປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດໃຫ້ມີຄວາມຮຸ່ງເຮືອງສີວິໄລ, ກ້າວຂຶ້ນຕາມຈຸດໝາຍທີ່ວາງໄວ້ຢ່າງໜັກແໜ້ນ. ສູນກາງສະຫະພັນກຳມະບານລາວໄດ້ຈັດກິດຈະກຳການຍ່າງເພື່ອສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ. ປີນີ້ແມ່ນພາຍໃຕ້ຄຳຂວັນ ກຳມະບານລາວເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ ແລະ ນ້ຳໃຈສາກົນກຳມາຊີບ. ກິດຈະກຳຍ່າງເພື່ອສຸຂະພາບສະເຫຼີມສະຫຼອງວັນກຳມະກອນສາກົນ ຈັດຂຶ້ນວັນທີ 1 ພຶດສະພາ 2026 ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໂດຍມີທ່ານ ກິແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາໂຮມສູນກາງພັກ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ປະທານ, ຮອງປະທານສະຫະພັນກຳມະບານກະຊວງ, ອົງການ, ນະຄອນຫຼວງວຽງຈັນ, ຜູ້ຕາງໜ້າຈາກອົງການຈັດຕັ້ງສາກົນປະຈຳລາວ, ພະນັກງານລັດຖະກອນ, ສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານ ແລະ ມວນຊົນເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ວິໄລ ວົງຄະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດເຕີບໃຫຍ່ຂອງວັນກຳມະກອນສາກົນຄົບຮອບ 140 ປີ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນຢ່າງຍິ່ງສຳລັບຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນທີ່ຊົນຊັ້ນກຳມະກອນໄດ້ເຕົ້າໂຮມຄວາມສາມັກຄີກັນ, ລຸກຮືຂຶ້ນຕໍ່ສູ້ການກົດຂີ່ຂູດຮີດ ເພື່ອທວງເອົາສິດທິພື້ນຖານຂອງພົນລະເມືອງ ແລະ ຜົນປະໂຫຍດອັນຊອບທຳຂອງຕົນຈາກພວກນາຍທຶນ, ເຊິ່ງໃນສະຕະວັດທີ 18 ຫາຕົ້ນສະຕະວັດທີ 19 ຊົນຊັ້ນກຳມະກອນຖືກກົດຂີ່ຂູດຮີດຢ່າງໜັກໜ່ວງ. ພວກນາຍທຶນໄດ້ບັງຄັບໃຫ້ກຳມະກອນອອກແຮງງານ 14 ຫາ 15 ຊົ່ວໂມງຕໍ່ມື້, ອອກແຮງງານໜັກ, ແຕ່ໄດ້ຄ່າແຮງງານຕ່ຳ, ການປ້ອງກັນສຸຂະພາບ, ຄວາມປອດໄພບໍ່ໄດ້ດີ ແລະ ບໍ່ເອົາໃຈໃສ່ຕໍ່ຊີວິດການເປັນຢູ່, ຈຶ່ງພາໃຫ້ເກີດຂໍ້ຂັດແຍ່ງນັບມື້ນັບຮຸນແຮງ. ແລະ ຈຸດປະສົງກໍເພື່ອລະນຶກເຖິງຄຸນງາມຄວາມດີ, ລະນຶກເຖິງຜົນງານ ຫຼືວ່າຄວາມພິລະອາດຫານຂອງຊົນຊັ້ນກຳມະກອນສາກົນໃນທົ່ວໂລກເນາະ. ໂດຍລວມ, ໂດຍສະເພາະກໍແມ່ນພວກເຮົາລະນຶກເຖິງມື້ວັນທີ 1 ພຶດສະພາ ປີ 1986 ທີ່ເກີດຂຶ້ນຢູ່ເມືອງຊິກາໂກ ປະເທດສະຫະລັດອາເມລິກາ. ໃນເວລານັ້ນ ກຳມະກອນໄດ້ທວງເອົາສິດຜົນປະໂຫຍດອັນຊອບທຳຂອງເຂົາເຈົ້າໃນການອອກແຮງງານ, ເປັນຕົ້ນ ເຂົາໄດ້ທວງໃຫ້ຜູ້ໃຊ້ແຮງງານ ຄືນາຍທຶນ ຫຼຸດຜ່ອນຊົ່ວໂມງເຮັດວຽກລົງຈາກ 14 ຫາ 15 ຊົ່ວໂມງຕໍ່ມື້ ມາເປັນ 8 ຊົ່ວໂມງຕໍ່ມື້, ກໍຄື 8 ຊົ່ວໂມງເຮັດວຽກ 8 ຊົ່ວໂມງໄດ້ພັກຜ່ອນ ແລະ 8 ຊົ່ວໂມງໄດ້ມີໂອກາດສຶກສາ ຮ່ຳຮຽນ. ອັນນີ້ກໍແມ່ນຄວາມໝາຍຄວາມສຳຄັນ. ແລະ ອີກຢ່າງໜຶ່ງ ໃນມື້ນີ້ກໍເພື່ອລະນຶກເຖິງ ເຮັດໃຫ້ກຳມະກອນລາວ, ຊົນຊັ້ນກຳມະກອນລາວ ກໍຄືຊາວແຮງງານລາວ ໂດຍສະເພາະ ໂດຍລວມກໍແມ່ນທົ່ວໂລກນີ້ ໃຫ້ເຫັນໄດ້ຄຸນຄ່າຂອງການຕໍ່ສູ້ເພື່ອທວງເອົາສິດຜົນປະໂຫຍດອັນຊອບທຳ, ໃຫ້ເຫັນໄດ້ຄຸນງາມຄວາມດີ ແລະ ຄວາມໝາຍຄວາມສຳຄັນຂອງຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນໃນເມື່ອກ່ອນຈົນຮອດປັດຈຸບັນ. ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ, ເປັນວັນແຫ່ງມະຫາສາມັກຄີຂອງຊົນຊັ້ນກຳມະກອນທົ່ວໂລກ ທີ່ໄດ້ສະແດງພະລັງງານທີ່ເຂັ້ມແຂງຂອງຕົນ ແລະ ມີການສະເຫຼີມສະຫຼອງຢ່າງຄຶກຄື້ນໃນແຕ່ລະປີຢູ່ຫຼາຍປະເທດໃນທົ່ວໂລກ. ແຮງງານມີບົດບາດສຳຄັນໃນການພັດທະນາສ້າງສາເສດຖະກິດສັງຄົມ ຫຼື ສ້າງສາພັດທະນາປະເທດຊາດຂອງພວກເຮົາ. ສະນັ້ນ ທຸກປະເທດ ບໍ່ວ່າຈະ ສປປ ລາວ ຂອງພວກເຮົາ ກໍໄດ້ຈັດກິດຈະກຳທີ່ມີຄວາມໝາຍຄວາມສຳຄັນນີ້. ປີນີ້ເປັນປີຄົບຮອບ 140 ປີ ວັນກຳມະກອນສາກົນ ຫຼື ວັນແຮງງານ. ສະນັ້ນວ່າທົ່ວພັກ ທົ່ວລັດ ທົ່ວປວງຊົນ ຫຼື ຊາວຜູ້ອອກແຮງງານ ບັນດາເຜົ່າທົ່ວປະເທດຂອງພວກເຮົາໄດ້ມາເຕົ້າໂຮມກັນ ບໍ່ວ່າຈະຢູ່ນະຄອນຫຼວງວຽງຈັນ ກໍຢູ່ທົ່ວທຸກບ່ອນທີ່ມີງານ ໂດຍສະເພາະແມ່ນນະຄອນຫຼວງວຽງຈັນຂອງພວກເຮົາ ມື້ນີ້ໄດ້ຈັດກິດຈະກຳທີ່ຍິ່ງໃຫຍ່ ທີ່ມີຄວາມໝາຍຄວາມສຳຄັນ. ບັນດາແຮງງານທຸກພາກສ່ວນ ທຸກຂະແໜງການກໍໄດ້ມາເຕົ້າໂຮມກັນເນາະ ໃນການຍ່າງເພື່ອສະເຫຼີມສະຫຼອງວັນດັ່ງກ່າວນີ້ ຈຶ່ງມີຄວາມໝາຍຄວາມສຳຄັນທີ່ສຸດ. ແຮງງານເປັນສິ່ງສຳຄັນໃນການຊຸກຍູ້ພັດທະນາເສດຖະກິດຂອງປະເທດເຮົາໃຫ້ຈະເລີນກ້າວໜ້າ ແລະ ສຳລັບທົ່ວທຸກຂະແໜງການ ໂດຍສະເພາະແມ່ນຂະແໜງການໂທລະພາບແຫ່ງຊາດຂອງພວກເຮົາ ຫຼື ສື່ມວນຊົນຂອງພວກເຮົາ ກໍໄດ້ມາເຂົ້າຮ່ວມປະກອບກິດຈະກຳທີ່ມີຄວາມໝາຍຄວາມສຳຄັນນີ້. ເນື່ອງໃນໂອກາດຄົບຮອບ 140 ປີນີ້ເນາະ ໃນການສະເຫຼີມສະຫຼອງວັນກຳມະກອນສາກົນ, ທາງບໍລິສັດພວກຂ້າພະເຈົ້າ ບໍລິສັດເບຍລາວນີ້ເນາະ ກໍເປັນບໍລິສັດໜຶ່ງທີ່ມີການຈ້າງງານຫຼາຍຕຳແໜ່ງ ແລະ ພວກເຮົາເຫັນຄຸນຄ່າຂອງການຈ້າງງານນີ້ ແລະ ເຮັດແນວໃດເພື່ອເປັນການສົ່ງເສີມ ແລະ ຊຸກຍູ້ໃຫ້ພວກເຂົາເຈົ້າຫັ້ນໄດ້ມີຊີວິດການເປັນຢູ່ທີ່ດີຂຶ້ນ ແລະ ມີມາດຕະຖານໃນການເຮັດວຽກສູງ ແລະ ທັງນັ້ນທັງນີ້ກໍຈະຮຽກຮ້ອງມາເຖິງພາກລັດ ແລະ ພາກເອກະຊົນ ຫຼືວ່າຫົວໜ່ວຍທຸລະກິດອື່ນໆ ທີ່ມີການຈ້າງແຮງງານນີ້ ຕ້ອງໄດ້ເອົາໃຈໃສ່ແທ້ໆໃນການຈ້າງແຮງງານ. ພວກເຮົາຕ້ອງໃຫ້ຄຸນຄ່າເຂົາ ແລະ ກະເຮັດແນວໃດເພື່ອເປັນການສົ່ງເສີມຊຸກຍູ້ ມີການຝຶກອົບຮົມໃຫ້ພວກເຂົາເຈົ້າ ບໍ່ວ່າຈະເປັນເລື່ອງສຸຂະພາບ ແລະ ຄວາມປອດໄພ ເຊິ່ງແມ່ນວຽກງານໜຶ່ງທີ່ພວກເຮົາໃຫ້ບຸລິມະສິດສຳຄັນຫຼາຍໃນບໍລິສັດ. ແລະ ປັດຈຸບັນເນາະ ມາເຖິງນີ້ແຫຼະ ເຮົາກໍຢາກຮ້ອງເຖິງອ້າຍນ້ອງເຮົາທີ່ວ່າມີສະຕິໃນການທີ່ວ່າຮຽນຮູ້ ອັບຄວາມຮູ້ ເພີ່ມເຕີມຄວາມຮູ້ເຮົາຂຶ້ນ. ກຳມະກອນກໍມີກຽດສັກສີ. ບ່ອນສັງຄົມໃດບໍ່ມີກຳມະກອນ ບ່ອນນັ້ນຈະບໍ່ມີຄວາມກ້າວໜ້າເນາະ. ເຮົາເປັນແຮງກຳລັງໜຶ່ງຂອງກຳມະກອນເນາະ ແລະ ໃຫ້ຮັກເຊື້ອແພງຊາດ ໃຫ້ກັບມາປະເທດເຮົາແດ່ເນາະ. ໄປປະເທດໃດກໍບໍ່ສູ້ປະເທດເຮົາດອກ. ຊິກິນຫຍັງຢູ່ຫຍັງຢູ່ແນວໃດເນາະ. ກໍຝາກເຖິງທີ່ວ່າອ້າຍນ້ອງກຳມະກອນທີ່ວ່າຢູ່ທົ່ວໂລກ. ຖືວ່າພວກເຮົາມີຄວາມພໍໃຈເປັນຢ່າງຍິ່ງເນາະ ເພາະວ່າບໍລິສັດເບຍລາວຂອງພວກເຮົາ ເນື່ອງຈາກວ່າເຮົາມີຫຼາຍໆສະຫວັດດີການທີ່ວ່າເພິ່ນໄດ້ໃຫ້ ນອກຈາກສະຫວັດດີການຂອງບໍລິສັດຂອງພວກເຮົາເອງເນາະ ພວກເຮົາຍັງມີ ອປສ ແລ້ວພວກເຮົາກໍຍັງມີປະກັນສຸຂະພາບທີ່ນອກຈາກ ອປສ ກໍຄື APA ຈາກບໍລິສັດພົງສະຫວັນເນາະ ທີ່ວ່າເພິ່ນຄອບຄຸມສຸຂະພາບທີ່ວ່ານອກຈາກໂຮງໝໍລັດແລ້ວ ເຮົາຍັງມີເຄືອຂ່າຍໂຮງໝໍເອກະຊົນຫຼາຍໆແຫ່ງອີກເນາະ. ນອກເໜືອຈາກນັ້ນຍັງມີນະໂຍບາຍຈາກສາມອົງການຈັດຕັ້ງຂອງພວກເຮົາເອງນີ້ແຫຼະ ຈາກສະຫະພັນແມ່ຍິງຂອງພວກເຮົາພາຍໃນບໍລິສັດເອງອີກນຳຕື່ມເຈົ້າ. ມື້ນີ້ໄດ້ມີການເຂົ້າຮ່ວມວັນຍ່າງວັນກຳມະກອນ ກໍຮູ້ສຶກວ່າດີໃຈຫຼາຍ ເພາະວ່າປີກາຍເຮົາກໍໄດ້ເຂົ້າຮ່ວມປົກກະຕິນະ ເພາະວ່າຄືແບບເຮົາໄດ້ຍ່າງອອກກຳລັງກາຍເພື່ອສຸຂະພາບ ແລ້ວກໍໄດ້ມີການເຕົ້າໂຮມວ່າ ວັນກຳມະກອນຂອງເຮົາເປັນວັນທີ່ວ່າແຮງງານຕ້ອງໄດ້ມີການຈັດຂະບວນການຍ່າງ. ກິດຈະກຳຍ່າງໃນຄັ້ງນີ້ແມ່ນໄດ້ເລີ່ມຈາກສວນປະຕູໄຊ ໄປຫາຫໍຄຳ ແລ້ວກັບຄືນສູ່ສວນປະຕູໄຊ. ເຊິ່ງກິດຈະກຳຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນກຳມະກອນສາກົນເທົ່ານັ້ນ, ແຕ່ຍັງເປັນການຊ່ວຍສ້າງຄວາມຮັບຮູ້ໃຫ້ສັງຄົມເຫັນເຖິງຄວາມສຳຄັນຂອງສິດທິແຮງງານ ແລະ ການປົກປ້ອງຜົນປະໂຫຍດຂອງຜູ້ໃຊ້ແຮງງານໃຫ້ດີຂຶ້ນ, ເຊິ່ງຈະກາຍເປັນກຳລັງຫຼັກແຫຼ່ງໃນຂະບວນການສ້າງສາພັດທະນາເສດຖະກິດສັງຄົມຂອງປະເທດ. ກອງປະຊຸມປຶກສາຫາລືກ່ຽວກັບການແກ້ໄຂມົນລະພິດໝອກຄວັນຂ້າມຜ່ານຊາຍແດນລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ລາຊະອານາຈັກໄທ ເພື່ອຮ່ວມກັນແກ້ໄຂບັນຫາມົນລະພິດໝອກຄວັນຂ້າມຊາຍແດນ ໂດຍໄດ້ປຶກສາຫາລື ແລະ ແລກປ່ຽນຮ່ວມກັນໃນແຕ່ລະຫົວຂໍ້ ເຊັ່ນ ສະພາບມົນລະພິດໝອກຄວັນ PM 2.5 ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ວິທີທາງແກ້ໄຂ. ກອງປະຊຸມປຶກສາຫາລືກ່ຽວກັບການແກ້ໄຂມົນລະພິດໝອກຄວັນຂ້າມຜ່ານຊາຍແດນລາວ-ໄທ ໄດ້ຈັດຂຶ້ນໃນວັນທີ 29 ເມສາ 2026 ທີ່ຜ່ານມາ ຢູ່ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ສຸຊາດ ຊົມກລິ່ນ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ແຫ່ງລາຊະອານາຈັກໄທ, ມີພາກສ່ວນທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ກອງປະຊຸມຄັ້ງນີ້ເປັນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈທິດຊີ້ນຳຂອງນາຍົກລັດຖະມົນຕີສາມປະເທດ ລາວ, ມຽນມາ ແລະ ໄທ ກ່ຽວກັບການຮ່ວມກັນແກ້ໄຂບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນ, ເປັນການທົບທວນຄືນການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈທີ່ທັງສອງກະຊວງໄດ້ລົງນາມຮ່ວມກັນຜ່ານມາ ແລະ ໄດ້ປຶກສາຫາລືບັນຫາອື່ນໆທີ່ຕິດພັນກັບວຽກງານມົນລະພິດໝອກຄວັນ ແລະ ທິດທາງແຜນການຮ່ວມມືກັນໃນຕໍ່ໜ້າ. ກອງປະຊຸມໄດ້ປຶກສາຫາລື ແລະ ແລກປ່ຽນຮ່ວມກັນໃນແຕ່ລະຫົວຂໍ້ ເຊັ່ນ ສະພາບມົນລະພິດໝອກຄວັນ PM 2.5 ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມາດຕະຖານການແກ້ໄຂ, ການເປັນເຈົ້າພາບກອງປະຊຸມ MSC ແມ່ຂອງຄັ້ງທີ 14 ແລະ TWG ແມ່ຂອງຄັ້ງທີ 20 ແລະ ກອງປະຊຸມຈັດຕັ້ງຍຸດທະສາດຟ້າໃສໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້ ທ່ານ ລິນຄຳ ດວງສະຫວັນ ໄດ້ກ່າວວ່າ ໂດຍປະຕິບັດຕາມຜົນຂອງກອງປະຊຸມທາງໄກສາມຝ່າຍ ລະຫວ່າງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ລາຊະອານາຈັກໄທ ແລະ ມຽນມາ ທີ່ໄດ້ຕົກລົງຮ່ວມກັນໃນການແກ້ໄຂບັນຫາໝອກຄວັນໃນເດືອນເມສາ 2023 ກ່ຽວກັບຍຸດທະສາດຟ້າໃສ, ພາກສ່ວນກ່ຽວຂ້ອງຂອງສາມປະເທດໄດ້ຮ່ວມກັນຮ່າງແຜນດຳເນີນງານຍຸດທະສາດຟ້າໃສຮອດປີ 2030 ເຊິ່ງໄດ້ມີການຮັບຮອງ ແລະ ປະກາດໃຊ້ຢ່າງເປັນທາງການໃນວັນທີ 29 ຕຸລາ 2024 ທີ່ກະຊວງການຕ່າງປະເທດແຫ່ງລາຊະອານາຈັກໄທ ໂດຍການເຂົ້າຮ່ວມຂອງທ່ານລັດຖະມົນຕີກະຊວງກ່ຽວຂ້ອງທັງສາມປະເທດ. ຍຸດທະສາດຟ້າໃສມີຫ້າອົງປະກອບຄື ລະບົບຄວບຄຸມ ແລະ ສະກັດກັ້ນໄຟໄໝ້ລາມປ່າ, ລະບົບຕິດຕາມ ແລະ ແບບຈຳລອງການກະຈາຍຕົວມົນລະພິດທາງອາກາດ, ການຄຸ້ມຄອງກະສິກຳແບບຍືນຍົງ, ການນຳໃຊ້ລະບຽບກົດໝາຍ ແລະ ການປະສານງານ ແລະ ການຈັດຕັ້ງປະຕິບັດ. ພາຍຫຼັງຍຸດທະສາດດັ່ງກ່າວໄດ້ຖືກຮັບຮອງແລ້ວ, ກະຊວງກະສິກຳ ແລະ ສິ່ງແວດລ້ອມຂອງລາວໄດ້ຈັດຕັ້ງປະຕິບັດ. ສຳລັບທິດທາງແຜນການໃນຕໍ່ໜ້າກ່ຽວກັບການຈັດຕັ້ງປະຕິບັດຍຸດທະສາດຟ້າໃສຮອດປີ 2030 ມີຄື ສືບຕໍ່ຮ່ວມມືກັບລາຊະອານາຈັກໄທ ແລະ ສາທາລະນະລັດສະຫະພາບມຽນມາ ຈັດຕັ້ງປະຕິບັດຍຸດທະສາດຟ້າໃສຮອດປີ 2030 ໃຫ້ມີປະສິດທິຜົນ ເພື່ອຫຼຸດຜ່ອນບັນຫາໝອກຄວັນຂ້າມຜ່ານຊາຍແດນ, ເພີ່ມທະວີຄວບຄຸມ ແລະ ສະກັດກັ້ນໄຟໄໝ້ລາມປ່າ ໂດຍສຸມໃສ່ຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ ນິຕິກຳ, ສືບຕໍ່ຊຸກຍູ້ສົ່ງເສີມການຜະລິດກະສິກຳແບບຍືນຍົງ ໂດຍຫຼຸດຜ່ອນການຈູດພື້ນທີ່ເພື່ອກະກຽມການຜະລິດກະສິກຳ ແລະ ຂະຫຍາຍພື້ນທີ່ຕົວແບບ ເພື່ອສົ່ງເສີມກະສິກຳຍືນຍົງໃຫ້ຫຼາຍຂຶ້ນ, ສືບຕໍ່ສ້າງຄວາມເຂັ້ມແຂງໃຫ້ພະນັກງານສູນກາງ ແລະ ທ້ອງຖິ່ນ ໃນການຕິດຕາມວັດແທກຄຸນນະພາບອາກາດ ແລະ ການປ້ອງກັນສະກັດກັ້ນໄຟໄໝ້ລາມປ່າຢ່າງມີປະສິດທິພາບ ແລະ ເປັນຮູບປະທຳ. ຈົບການລາຍງານຂ່າວພາກຄ່ຳປະຈຳວັນແຕ່ພຽງເທົ່ານີ້ ແລ້ວພົບກັບທີມຂ່າວໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງພ້ອມກັບທີມຂ່າວພາກຄ່ຳລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.